ບໍ່ນັ້ນ ເສົາຕົງນີ້ມັນທັບກັນແລ້ວ ຍັງບໍ່ຍັງ ເດ້ ແດງຕ້ອງຢູ່ ຄັນເຮົາເຊາະຢູ່ນີ້ມັນກໍມີແຕ່ແກ່ນເລີຍເດ້ນີ້. ແມ່ນໆ ເພາະວ່າໄມ້ມັນຜ່ານອັນນັ້ນມາຈັກປີໄດ້ບໍ່? ໂອ້ ມັນຈັກເທົ່າໃດປີແລ້ວ ຕັ້ງແຕ່ໄມ້ລຸ້ນຍັງໄມ້ຫຼາຍໆພຸ້ນນະ. ບໍ່? ຕົ້ນເຮົາຖາກນີ້ມັນແມ່ນໄມ້ນ້ອຍນີ້. ຖາກເອົາບໍ່ນີ້ນະ? ຖາກເອົາ. ແມ່ນແຕ່ຄາວລຸ້ນແບບວ່າຄວນເອົາ ຄວນຖາກເອົາ ຄວນຖາກເອົາ. ສ່ຳກົກຂາມພຸ້ນ ຈະມາໄດ້ແກ່ນ 2 ແມັດຢູ່ນະ. 300,000 ເທົ່າໃດວະ? 29 27. ຈັກເທົ່າໃດ? ເກົ້າ ຈັກລ້ານ ຮອດລ້ານ. 39 27 2,700,000. 300,000 ບໍ່? ໂດຍ 2,700,000. ເພາະວ່າເສົາມັນຍັງຢູ່ພີ່ນ້ອງເນາະ. 2,700,000. 2,700,000 ພີ່ນ້ອງເອີຍເນາະ. ຄ່າສ້າງດອກລ້ານພີ່ນ້ອງເອີຍເນາະ ຕີລາຄາໄດ້ແລ້ວບໍ່ພໍ່? ອັນຄ່າສ້າງນີ້ຄືວ່າແຫຼະ 40 ລ້ານແລ້ວເລີຍ ແລ້ວໝົດ. ແຕ່ວ່າໃຫ້ຖາມແນວໜຶ່ງ ອີກແປ້ນນີ້ເດ້ ຈະເອົາແປ້ນໂຮງເລື່ອຍ ຫຼືຈະເອົາແປ້ນໃນຕະຫຼາດເລີຍ? ອໍ ຄ່າສ້າງນີ້ເທົ່າໃດກໍເວົ້າໃໝ່ກັນນະ. 40. 40 ລ້ານ. ຄ່າສ້າງນີ້ ເຮັດເຮືອນນີ້ 40 ລ້ານເນາະ. ແມ່ນ ແລ້ວເລີຍ. ແລ້ວເບິດເລີຍ ແບບນັ້ນເລີຍ. ຂຶ້ນເລີຍ ແລ້ວແຫຼະ. ອໍ 40 ລ້ານພີ່ນ້ອງເນາະ. ກະຄ່າສ້າງນີ້ຕິ ລົດໃຫ້ໄດ້ເທົ່າໃດ? ກໍລົດ ຖ້າວ່າລົດ ຖ້າວ່າລົດເນາະ ຢາກຂໍລົດແລ້ວປານ. ຈັ່ງວ່າເຮົາກໍລົດດຽວບໍ່ໄດ້ ກໍບໍ່ຖາມ. ຄຸຍກັບ ຈັກຄົນຊິເຮັດອັນນີ້ນະ? ສີ່ຄົນ. ສີ່ຄົນ. ແມ່ນ. ສີ່ຄົນ 40 ລ້ານພີ່ນ້ອງເນາະ. ຄົນລະລ້ານ ຄົນລະ 10 ລ້ານ ຄົນລະ 10 ລ້ານ ຫຼືໄດ້ຂ້ອຍກໍໄດ້. ຄົນໄປແລ້ວ. ເອົາແຕ່ມັນກະ ຖ້າວ່າລົດໄດ້ເນາະ ຖ້າວ່າລົດໄດ້ກະລາຄາທີ່ແບບວ່າ ພໍຟັງເນາະ. ພໍຟັງແດ່ກະລາຄາ ຄັນຕາມທີ່ເຮົາເຄີຍເຮັດມາກະ ຫາກໂຕຢູ່ພຸ້ນນະ ເຮົາບໍ່ຮູ້ວ່າເພິ່ນຈ້າງເທົ່າໃດພີ່ນ້ອງເນາະ. ຄັນວ່າຢູ່ໃນລະຫວ່າງ ອັນນັ້ນ ອັນເທົ່າໃດຊິໃຫ້ຫຼຸດຫັ້ນ ແລ້ວເຮົາຊິເວົ້າໃສ່ໝູ່ເຮົາຫັ້ນນະ ເວົ້າໃສ່ພວກເຮັດ ເພາະວ່າເພິ່ນໃຫ້ເທົ່ານັ້ນເທົ່ານັ້ນ. ບໍ່ ຄັນຢູ່ໃນລະຫວ່າງ 20 25 ນີ້ຍັງພໍນັ້ນຢູ່ເດ້. ຄັນວ່າ 40 ນີ້ມັນຢາກໜັກແຮງຢູ່. ຄັນ 25 ນີ້ຄືວ່າແຫຼະ ຄັນມີຊ່າງຜູ້ໃໝ່ມາເຮັດ. ບໍ່ ນີ້ເຮົາກໍຖືວ່າລົດ ເຮົາກໍຖືວ່າລົດອັນ ແບບວ່າມັນກໍແພງຢູ່ເນາະ. ແມ່ນ. ໂທ້ ພີ່ນ້ອງເອີຍເນາະ ຝົນຕົກຝົນລິນເດ້ພີ່ນ້ອງເອີຍເນາະ ກະນັ່ງເປີດຄລິບຢູ່ໃນລົດພີ່ນ້ອງເອີຍເນາະ. ກາບທັກທາຍສະບາຍດີເດີ ສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງ FC ກັນເບິດສູ່ຄູ່ສູ່ຄົນ ຫຼືວ່າຊິເປັນພີ່ນ້ອງທາງຝັ່ງລາວເນາະ ຝັ່ງໄທ ທາງຕ່າງປະເທດ ພີ່ນ້ອງເນາະ ກໍຍິນດີຕ້ອນຮັບທ່ານເຂົ້າສູ່ຊ່ອງບ່າວສາລີ Channel ອີກແລ້ວພີ່ນ້ອງເນາະ. ພົບພໍ້ກັນຄືເກົ່າພີ່ນ້ອງເນາະ. ຝາກເປັນກຳລັງໃຈໃຫ້ເດີພີ່ນ້ອງເດີເນາະ ຝາກກົດໄລກົດແຊກົດຕິດຕາມໃຫ້ແດ່ພີ່ນ້ອງເອີຍເນາະ. ແລ້ວກໍເບິ່ງໂຄສະນາໃຫ້ແດ່ພີ່ນ້ອງເອີຍເນາະ. ຕອນນີ້ກໍເດີນທາງຂຶ້ນມາຫາທາງອ້າຍນວນພີ່ນ້ອງເອີຍເນາະ. ຫຼັງຈາກທີ່ທາງບ່າວສາລີເນາະ ບ່າວແສນ ໄດ້ໄປຫານ້ອງບຸນທະວີມື້ເຊົ້ານີ້ພີ່ນ້ອງເອີຍເນາະ ກໍເລີຍຝົນຕົກພີ່ນ້ອງເນາະ ກໍວ່າຊິຂຸດຫ້ອງນ້ຳ ຂຸມຫ້ອງນ້ຳຊ່ວຍນ້ອງເພິ່ນຢູ່ພີ່ນ້ອງເນາະ ແຕ່ວ່າຝົນຕົກກໍເລີຍບໍ່ໄດ້ເຮັດພີ່ນ້ອງເນາະ ກໍເລີຍເລື່ອນເນາະ ຈ້ຳໂປ້ນ້ອງໄວ້ກ່ອນຊັ້ນພີ່ນ້ອງເອີຍເນາະ ວ່າຈ້ຳໂປ້ໄວ້ກ່ອນເດີວ່າຊັ້ນເນາະ. ມື້ນີ້ກໍເລີຍມີວຽກກັບທາງພໍ່ຊ່າງພີ່ນ້ອງເນາະ ຫຼືວ່າທາງນາຍບ້ານແຫຼະພີ່ນ້ອງເອີຍເນາະ ເພິ່ນໄດ້ໂທມາຫາທາງບ່າວແສນເນາະພີ່ນ້ອງເນາະ ຖາມເລື່ອງຄ່າຊ່າງ ແລະກະເສົາ ແລະກະເສົາແດ່ພີ່ນ້ອງເນາະ ເລື່ອງລາຄົງລາຄາ ເສົານີ້ຕົ້ນລະ ຕົ້ນລະຈັກແສນເນາະພີ່ນ້ອງເນາະ ຍັງກະຍັງບໍ່ຮູ້ພີ່ນ້ອງເນາະ. ແຕ່ວ່າຮູ້ຄ່າວໆວ່າລວມໆນະ ຄ່າຊ່າງນະມີ ເພິ່ນເອົານຳວ່າຊັ້ນ 40 ລ້ານພີ່ນ້ອງເອີຍເນາະ 40 ລ້ານ 40 ລ້ານກີບພີ່ນ້ອງເອີຍເນາະ. ພໍ່ແມ່ພີ່ນ້ອງ FC ວ່າແພງ ຫຼືວ່າຈັ່ງໃດ ກະເມັ້ນມາບອກເດີພີ່ນ້ອງເດີເນາະ. ແຕ່ທາງບ່າວສາລີວ່າຊິ ແພງຢູ່ເດ້ພີ່ນ້ອງເນາະ. ຢ່າງລາຍໄດ້ກໍປະມານຈັກ 15 ລ້ານ ຫຼືວ່າ 20 ລ້ານນີ້ກໍຖືວ່າໂອເຄ ພີ່ນ້ອງເອີຍເນາະ ຖືວ່າແພງຢູ່ໃດເນາະ. ແຕ່ວ່າທາງພໍ່ເພິ່ນກໍວ່າໂອ້ລົມກັນໄດ້ຫັ້ນແຫຼະພີ່ນ້ອງເອີຍເນາະ. ກໍລໍຕິດຕາມນຳກັນວ່າເຮົາຊິຄຸຍເນາະ ຫຼືວ່າໂອ້ລົມທາງພໍ່ເພິ່ນເນາະ ໄດ້ເທົ່າໃດພີ່ນ້ອງເນາະ ໂດຍໂຄງລາຄາຈາກ 40 ລ້ານຊິເຫຼືອເທົ່າໃດຫັ້ນແຫຼະພີ່ນ້ອງເອີຍເນາະ. ໂຕ ພີ່ນ້ອງເອີຍ ແລ້ວກໍມີລາຄາເສົານີ້ ບ່າວສາລີຍັງບໍ່ທັນໄດ້ຮູ້ໄດ໋ພີ່ນ້ອງເອີຍເນາະ. ມີແຕ່ວ່າລໍຕິດຕາມນຳກັນ. ຕອນນີ້ກໍຖ້າທາງພໍ່ເພິ່ນທັນໄດ້ມາພີ່ນ້ອງເນາະ. ມີແຕ່ວ່າລໍຈັກໜ້ອຍກ່ອນເນາະ ພໍ່ເພິ່ນກໍຍັງໄປໃນເມືອງຢູ່ພີ່ນ້ອງເອີຍເນາະ. ດຽວທາງເຮົາຊິເຂົ້າໄປຫາທາງພໍ່ເພິ່ນພຸ້ນແຫຼະພີ່ນ້ອງເອີຍເນາະ. ໄປຊະພີ່ນ້ອງເອີຍເນາະ. ເອົາ ພີ່ນ້ອງເອີຍເນາະ ຕອນນີ້ທາງນາຍບ້ານເພິ່ນກໍມາແລ້ວພີ່ນ້ອງເອີຍເນາະ. ໂຕ ເອົາ ກາບທັກທາຍສະບາຍດີອີກເທື່ອໜຶ່ງເດີພີ່ນ້ອງເດີເນາະ ສະບາຍດີ. ອໍ ເພງຊ່ຳເນາະພີ່ນ້ອງເອີຍເນາະ. ຕອນນີ້ກໍມາຮອດຈອດເຖິງເນາະພີ່ນ້ອງເອີຍເນາະ. ເປັນເຮືອນຂອງທາງນາຍບ້ານເຮົາ ຫຼືວ່າທາງພໍ່ຊ່າງຫັ້ນແຫຼະພີ່ນ້ອງເອີຍ. ໂຕ ຢູ່ໃສພໍ່? ສະບາຍດີເດີ. ສະບາຍດີເນາະ ສະບາຍດີ. ເອີຍ ນອນກໍມາເບິ່ງນຳກັນເລີຍ. ໂອ້ ພີ່ນ້ອງເອີຍ ກັນເລີຍວ່າເນາະ ຊິໄດ້ງາມກໍເບິ່ງນຳກັນແລ້ວ. ແມ່ນ ເອີ ບໍ່ຕີກັນວ່າ ໂອ້ຍ ບໍ່ແທນທາງວ່າແທ້ວ່າແຮງແລ້ວເນາະ. ເດັກຄຽງເສົາເພິ່ນກໍມີພໍດີເລີຍນະ ເນາະ. ແມ່ນ ຊື້ເສົາແຖມຄຽງນຳເບິ່ງເນາະ. ເພາະວ່າເສົານີ້ມັນມີແຕ່ແກ່ ແຕ່ປະລາເຮົາກົບອອກ ມັນກໍໃໝ່ຫັ້ນແຫຼະ. ກົບອອກແລ້ວມັນໃໝ່. ນີ້ບໍ່ ໜ້າ 16 ໜ້າ 15 ມັນຈະໄມ້ຈິກໄມ້ແດງໝົດ. ເສົາເນາະ ອັນນີ້ເຮັດ ເສົາເຮືອນເກົ່າຂອງທາງພໍ່ເອງເນາະ. ຂອງເຮົາມາ ອັນນີ້ມາຈາກເຮືອນ. ອັນນີ້ເຮົາເບິ່ງແບບເກົ່າປະທັບ ເອົາກົບມາກົບຈັ່ງໃດມັນກໍໃໝ່ຫັ້ນແຫຼະ. ມັນເປັນຫຍັງ ເປັນແກ່ນຢູ່ແມ່ນບໍ່ພໍ່? ມີແຕ່ແກ່ນໝົດແຫຼະ. ເປັນແກ່ນແມ່ນບໍ່? ເອີ ຄັນໝໍ້ກໍມັນກິນໝົດແລ້ວ. ເອົ້າ ຕົກໄປໃສລະບາດ? ເຮືອນແຕ່ກີ້ ຢ່າຖືກຝົນໄປແຮງຕົກລົງວ່າ. ເຮືອນເຮົາແຕ່ກີ້ເຮົາຖາກເອົາມີແຕ່ຖາກໄມ້ແກ່ນໝົດ ເຮົາບໍ່ໄດ້ເອົາໄມ້ອັນ ແຕ່ກີ້ໄມ້ມັນຫຼາຍ. ໂອ້ຍ ບໍ່ມີແລ້ວໄມ້ໃຫຍ່ ແຕ່ວ່າສັ່ງເບິ່ງນຳອັນຢູ່ຕະຫຼາດ ຢູ່ຕະຫຼາດ ຢ້ານລາວມີບໍ່ຈັກ ເຮົາວ່າຢ້ານບໍ່ມີທາງນັ້ນກໍໄດ້ ມັນຫາຍາກເສົາ. 4 ແມັດ 50 ບໍ່ວະ? 4 ແມັດ 50 4 ແມັດ 60 ກໍມີ. ອັນນີ້ກໍ ເກົ່າ ໃຊ້ໂຕຍາວເດ້ ໂຕຍາວ ສະເພາະໂຕຍາວເລີຍ. ນີ້ເດ້ ໂຕຍາວ ໂຕຍາວຄືໂຕນີ້ເນາະ. 5 ແມັດປາຍ 5 ແມັດປາຍ 5 ແມັດປາຍ. ບໍ່ ນີ້ກະຕາມບາກຕາມຫຍັງມັນນີ້ກະເຮົາເອົາຕາມນີ້ເລີຍ. ເອີ ເອົາຕາມໂຕນີ້ເລີຍ ໂຕເກົ່າ ເພາະວ່າ ເພາະອັນນີ້ແມັດ 50 ນີ້ເດ້ ເຮົາເອົາຕິດຕັ້ງມາໃສ່ອີກ 50 ເປັນ 2 ແມັດເລີຍ. ເອີ ເພາະວ່າຄຽງນີ້ກະມີແຫຼະເນາະ. ເອີ ຄຽງກະ 50 60 ເລີຍຄຽງເຮົາ. ເພາະວ່າເຮົາເສົາເຮົາບາກໄວ້ຮຽບຮ້ອຍໝົດແລ້ວນີ້ນະ. ຄັນວ່າເຮົາເອົາໂຕນີ້ກະຄືເອົາຕາມໂຕເກົ່າມັນ. ເອີ ເອົາຕາມໂຕເກົ່າເລີຍ ບັດເຮົາໃສ່ຄຽງມັນກະສູງຢູ່ແລ້ວ ເປັນ 2 ແມັດ. ໂດຍ ໂຕ ພີ່ນ້ອງເອີຍ ເບິ່ງດູຫາເປັນຈັ່ງໃດ. ມັນເປັນແກນນີ້ນະ ເສົາເລີຍ ໂຕນີ້ຫັ້ນບໍ່ແມ່ນ ບໍ່ແມ່ນໂຕນີ້ ບໍ່ແມ່ນ ມັນສະເພາະໂຕຍາວເນາະ. ສະເພາະໂຕຍາວ ອັນນີ້ບໍ່ແມ່ນ ນີ້ ສະເພາະໂຕຍາວ ນີ້ ໂຕລຸ່ມໂຕຍາວ ໂຕນີ້ ໂຕຍາວນີ້ແມ່ນເບິດເລີຍ ໂຕຍາວ ແມ່ນໝົດ ນີ້ເດ້. ຈັກຕົ້ນກ່ອນນີ້ ເກົ້າບໍ່? ໄມ້ເຮົາ ເຮືອນເຮົາ ເສົານີ້ ເສົາຍັງຢູ່ 12 ຕົ້ນ 12 ຕົ້ນບໍ່? ແມ່ນ 12 ເນາະ 12 ວ່າເຮົາວ່າຊິເອົາແຕ່ເກົ້າເນາະ ເອົາແຕ່ເກົ້າກໍເລືອກເອົາ ເລືອກເອົາເນາະ ເລືອກເອົາໂຕມັນດີເລີຍ ຫາກເລື່ອງໝອດເລື່ອງຫຍັງນີ້ຮັບປະກັນແລ້ວ. ບໍ່ກິນແມ່ນຢູ່ ຖ້າວ່າໄປກິນບໍ່ກິນ ມີແຕ່ເຮົາກົບໃໝ່. ເອີ ກົບໃໝ່ມັນກໍເປັນໃໝ່ຫັ້ນແຫຼະ. ແບບຄືໄມ້ເຮືອນບ່າວສວນເຫັນບໍ່? ໂຕເຮືອນໂຕເກົ່າເນາະ ລາວມາເຮັດອັນກະຕ໊ອບນັ້ນເນາະ ທີ່ວ່າ ເຮັດເຮືອນຄົວ. ເຮົາເບິ່ງທາງນອກມັນຊິເປັນສີເປັນຊີ້ ແຕ່ບັດພໍເຮົາ ເອົາໄມ້ ເອົາກົບມັນກໍໃໝ່. ເຮົາຕອກຕະປູກະຈູບຈາເຈົ້າເນາະ. ເອົາແນວມາຂູດເບິ່ງດູຫາ ຂູດເບິ່ງໄດ້ບໍ່? ເອົາຜ້າມາຂູດເບິ່ງ. ຮຽນດອກ ເອົາແນວມາຂູດເບິ່ງ ຂູດກໍເປັນໄມ້ ຫາກເສົາມັນແກ່ນຢູ່ເດ້ ເບິ່ງນີ້ນະ. ເອີ ມີແຕ່ໄມ້ແກ່ນໝົດ ມີແຕ່ໄມ້ແກ່ນນະ. ໝອດຫັ້ນຮັບປະກັນຢູ່ແລ້ວເລື່ອງໝອດ ເຖິງໝອດແລ້ວຫ້ວຍເນາະ. ແມ່ນ ເຮົາຖ້າຄູ່ມື້ນີ້ ຄັນວ່າຫາເສົານີ້ ມັນບໍ່ມີແລ້ວໄມ້ຕົວໃຫຍ່ ອັນແກ່ນບໍ່ໃຫຍ່ແລ້ວ. ໂດຍ. ຕົວໃດຕິດໝອກມັນຕິດໝົດຫັ້ນແຫຼະ ຕົວໝອກ. ມີແຕ່ເຮົາໝອກເນາະ. ເອີ ງ່າຍໆ ລະກົບໃຫ້ມັນໃໝ່ຫັ້ນນະ. ສຳລັບລູກສາວເຮົາກໍຊິເອົາປູກເຮືອນ. ໜ້າເທົ່າໃດນີ້ ອັນໂຕນັ້ນນີ້? ອັນນີ້ໜ້າ 15 ອັນນັ້ນໜ້າ 16. ບໍ່ ອັນວ່າໄມ້ທີ່ເຮົາໃສ່ນະ. ອັນນີ້ນະ ໂຕທີ່ເຮົາບາກຫັ້ນນະ ໜ້າ 12 ບໍ່? ບໍ່ 13 ພຸ້ນ. 13 ບໍ່? ແມ່ນ. ອໍ ໜ້າ 13 ພໍດີເຮົາຕ້ອງບາກເຂົ້າອີກໜ້ອຍໜຶ່ງໃຫ້ມັນແໜ້ນ. ເອີ ໄມ້ໜ້າ 13 ມັນບໍ່ມີເດ້ຢູ່ໃນຮ້ານເນາະ. ມີ. ມີບໍ່? ມີ ໜ້າ 15 ໜ້າ 13 ມີ. ອັນນີ້ແບບໃສ່ນັອດເອົານີ້ເນາະ. ເອີ ໃສ່ມາລອງຫັ້ນແຫຼະ. ໃສ່ມາລອງ ໃສ່ນັອດເອົາ ບໍ່ລອງ ບໍ່ລອງເນາະ. ເອີ ບໍ່ລອງ ສຳລັບບໍ່ລອງ. ອັນນີ້ກໍແບບແກ່ນເລີຍເດ້ເນາະ. ເອີ ແກ່ນ. ແມ່ນ ເອົາເສົາຕໍ່ນີ້ເດ້ນີ້. ເອີ ເສົາຕໍ່ຕົວນີ້ ເພາະວ່າຕໍ່ເຮືອນ ຢ້ານຢູ່ແລ້ວເນາະ. ແກ່ນມັນບໍ່ນັ້ນດອກ. ເສົາຕົວນີ້ມັນທັບໄປໃນນັ້ນຍັງບໍ່ຍັງ. ເດ້ ແດງຕ້ອງຢູ່. ຄັນເຮົາເຊາະນີ້ນະ ມັນກໍມີແຕ່ແກ່ນເລີຍເດ້ນີ້. ແມ່ນໆ ເພາະວ່າໄມ້ມັນຜ່ານ ມັນຜ່ານອັນນັ້ນມາຈັກປີໄດ້ບໍ່? ໂອ້ ມັນຈັກເທົ່າໃດປີແລ້ວ ຕັ້ງແຕ່ໄມ້ລຸ້ນຍັງໄມ້ຫຼາຍໆພຸ້ນນະ. ບໍ່? ເອີ ຕົ້ນເຮົາຖາກນີ້ມັນແມ່ນໄມ້ນ້ອຍນີ້. ຖາກເອົາບໍ່ນີ້ນະ? ຖາກເອົາ ແມ່ນແຕ່ຄາວລຸ້ນແບບວ່າຄວນເອົາ ຄວນຖາກເອົາ ຄວນຖາກເອົາ. ເອີ ຕຳກົກຂາມພຸ້ນ ຈັ່ງມາໄດ້ແກ່ນ. ເອີ ແລ້ວກໍໄມ້ເລີຍ ຕ້ອງໄມ້ເຮືອນ ໄມ້ແດງບໍ່? ໄມ້ແດງກັບໄມ້ຫຍັງກໍໄມ້ຈິກ ໄມ້ຈິກ ໄມ້ແດງ ໄມ້ແດງ ໄມ້ຈິກ ໄມ້ແດງ. ອັນນີ້ໄມ້ຈິກ. ງາມຢູ່ ສາວກັນຢູ່. ໂອ້ຍ ຖາມທາງສາວນວນເພິ່ນນັ້ນແຫຼະ ພີ່ນ້ອງເນາະ. ໂດຍ ເປັນຈັ່ງໃດເອື້ອຍ? ເພາະວ່າເຮົາເນາະ ຍັງຊິກົບຢູ່ ຄັນວ່າເຮົາເອົາ. ເອີ ກໍກົບມາແລ້ວ ກົບເບິດນັ້ນແຫຼະ. ກົບເປັນໄມ້ ເສັ້ນຫຍັງກໍກົບເບິດນັ້ນແຫຼະ ລະອຽດໝົດນັ້ນແຫຼະ. ເພາະວ່າເສົານີ້ຄວາມຍາວມັນນະ 4 ແມັດ 50 4 ແມັດ 50 ເນາະ. ແມ່ນ ອັນນີ້ແມັດຢູ່ເຮືອນກະແທກດ້ວຍ. 4 ແມັດ 50 ກໍພໍດີແຫຼະຄວາມສູງຂອງມັນ. ເພາະວ່າມັນຈາກທາງເທິງມັນກໍສູງແນ່ເນາະນີ້. ເອີ ສູງຫັ້ນແຫຼະ. ຈາກຫັ້ນໄປພຸ້ນເດ້ ຄືມັນ ມັນຊິເປັນຄືນັ້ນເດ້. ເປັນເສົາດັງເລີຍ. ເອີ ມັນເປັນເສົາດັງເລີຍ. ບໍ່ຍາກດອກ ຕົວຫຼັງມັນນະ ຂໍແຕ່ວ່າເຮົາໄດ້ແບບມັນນີ້ ແບບມັນນີ້ຄື 4 ແມັດຕິນະ. ໂດຍ. ເອີ ບໍ່ໃຫ້ຫຼຸດ 4 ແມັດຫັ້ນແຫຼະ ຕົວດັງມັນ ອັນນັ້ນເຮົາຕໍ່ເອົາ 4 ແມັດ 50 ເຮັດເຮົາຕໍ່ເອົາ ຂອງດັງເຮົາສູງເດ້ ເຮັດເຮືອນສູງ. ໂດຍ. ຕໍ່ ແຕ່ວ່າເສົານີ້ມັນບໍ່ນັ້ນແລ້ວ ມອດມັນບໍ່ກິນແລ້ວ. ໂອ້ ຮັບປະກັນແລ້ວເລື່ອງມອດນະ ເຮົາຢູ່ເຮືອນເຮົາ ເຮົາປຸກເຮືອນເຮົາຕະກີ້. ແຕ່ວ່າອັນນີ້ມັນເປັນສີມັນນີ້ ມັນເປັນສີແບບວ່າມັນເສົາເກົ່າເດ້. ເອີ ເຮົາກົບຢູ່ນັ້ນມັນໃໝ່ນະ. ນີ້ເດ້ ແດງຢູ່. ບໍ່ແມ່ນວ່າຊິໃສ່ແບບນີ້ລະ ຕ້ອງກົບກ່ອນ. ເອີ ກົບກ່ອນນີ້ເດ້. ກົບ ເອີ ສີມັນແກ່ນໄດ້ພີ່ນ້ອງເນາະ. ມີແຕ່ແກ່ນຢູ່ນັ້ນ ບໍ່ມີດອກໝອກ ຄັນໝອກ ມອດກິນໝົດແລ້ວ. ເປັນໄດທາງເອື້ອຍນວນ? ເປັນຈັ່ງໃດ? ຂ້ອຍແບບໃດກໍໄດ້ໝົດ. ເອີ ແບບໃດກໍໄດ້ເບິດ ກໍໄດ້ເບິດ ແບບໃດກໍໄດ້ເບິດ. ໂອ້ຍ ເສົາຢູ່ນີ້ຫັ້ນ ເຈົ້າວ່າ ລຸ້ນເຈົ້ານີ້ ຍັນຮອດລຸ້ນລູກເຈົ້າຜູ້ຈັກ. ນີ້ນະ ນີ້ເສົາດິນນີ້ຂ້ອຍຍັງປ່ຽນອອກນະ ອັນນີ້ໂຮມເລີຍ. ບໍ່ ເສົານະ ມັນບໍ່ນັ້ນດອກ ຄືວ່າຊິເດ້ນີ້ ເພິ່ນເຮັດເປັນບ່ອນ ເສົານີ້ມັນກໍຄືວ່າເພິ່ນມ້າງປ່ຽນເຮັດເຮືອນໃໝ່ ເພິ່ນກໍເສົາກໍຍັງດີຄືເກົ່າ. ໂດຍ. ຖ້າມັນກິນນະ ມັນກິນຕັ້ງແຕ່ອັນວ່ານັ້ນພຸ້ນແລ້ວ ມັນກິນຕັ້ງແຕ່ທາງພໍ່ເຮັດພຸ້ນແລ້ວເນາະ. ໂອ້ ຄັນໝອກ ຄັນມັນກິນຕັ້ງແຕ່ພຸ້ນແລ້ວ. ໝົດແລ້ວ. ເອີ ໄປດອກເກົ່າຈິກໆ ໄປເຊື່ອເອົາມາທຳໄມ? ຮະ? ເອີ ເອົາເສົາດິນຢູ່ ນີ້ເອົາເສົາຄົນຄືສະແກນອອກ ອັນນີ້ໄມ້ເຮົາໂຮມໄວ້ແລ້ວ ໄມ້ຈິກ ຄືວ່າຊິເອົາໄວ້ໃຫ້ມັນແລ້ວຂາຍອອກ. ໂອ້ຍ ເອີ ມັນບໍ່ມີເດ້ ຊິໄປຫາໃສເສົາ. ເອີ ເສົາແຫຼະ. ເອີ ໄປແລ້ວເຮົາຫາໃຫ້ດອກ ມາເພື່ອ ເອີ ໄປ ຕົ້ນເທົ່າໃດເພາະ? ເອີ ກະວ່າແຫຼະ ສາມ ສາມບໍ່? ເອີ ຕົ້ນລະ 300,000 ບໍ່? ແຕ່ວ່າທາງພໍ່ເພິ່ນວ່າຊິສອບຖາມແບບວ່າສີເນາະ. ແມ່ນ ເຮົາກໍ ຕໍ່ລອງກັນໄດ້ເນາະ. ເອີ ແຕ່ມີຮູມີຫຍັງແນ່ເດ້ນີ້. ເອີ ເຮົາເຈາະໃສ່ມະລອງຫັ້ນເດ້ ອັນນີ້ມັນມີມະລອງນີ້ ເສົາອັນນີ້ເນາະ. ເອີ ນີ້ເດ້ ມັນມີ ມັນມີມະລອງທີ່ເສົາຕັ້ງໃສ່. ອັນນີ້ຕຽງກໍມີແລ້ວນີ້ເນາະ. ມີແລ້ວ ຕຽງ ລາຄາເຄີຍຊິແພງເນາະ ຕຽງເສົາເດ້. ໂອ້ ລຸ້ນນີ້ມັນກວ່າເດ້ ລຸ້ນສະໄໝຄູ່ມື້ນີ້. ເອີ ຄູ່ມື້ນີ້ເຂົາເຮັດ ເຫຼັກກໍເຫຼັກໃຫຍ່ແທ້ເນາະ. ເອີ ເຂົາເຮັດຄູ່ມື້ນີ້ມັນດິນຊາຍຫຼາຍ ເປັນມັນກຸອອກ. ອັນນີ້ຫັ້ນລຸ້ນຕະກີ້ນີ້ ໂອ້ຍ ບໍ່ ວ່າຄັນວ່າ ຕາມສູດ ໜຶ່ງ ສອງ ສາມ ວ່າຊິໄດ້ເອົາເບິດຊຸດພຸ້ນບໍ່? ເອົາທັງເສົາ ເອົາທັງຄຽງເບິດ ແຖມເນາະ ຄຽງ ເອົາເນາະ ຄຽງນີ້ແຖມ ຄຽງນີ້ ໂອເຄບໍ່? ວ່າລູກກໍວ່າລູກໄດ້ ເອົາລູກສາວບໍ່? ລູກສາວ ມາເບິ່ງເສົາ ມາເບິ່ງເສົານີ້ແຫຼະ ງາມຢູ່ນີ້ພີ່ນ້ອງເອີຍ ເບິ່ງກະ ເປັນໄມ້ແກ່ນຢູ່ພີ່ນ້ອງເອີຍເນາະ. ເຮົາກໍເລືອກເອົາໝົດແຫຼະ ເລືອກຕົວໃດ ຕ້ອງໄດ້ກົບກ່ອນພີ່ນ້ອງເນາະ ທາງພໍ່ທາດ ມີແຕ່ແກ່ນ. ທາງໄດ້ຫອຍບໍ່ຮູ້ ບໍ່ ເອົາເລື່ອງແມ່ນ ນີ້ພີ່ນ້ອງບໍ່ຕ້ອງຫ່ວງເນາະ ໄປຊີ້ລະ ແດງໆ ຊີ້ນະ ແດງຕ້ອງເນາະ. ສີໃໝ່ເລີຍ ສີໃໝ່ເລີຍ ມີແຕ່ວ່າເບິ່ງເອົາ ເບິ່ງເອົາແຕ່ເລື່ອງຕະປູຫັ້ນແຫຼະ ແຂວກົບເຮົາແລ້ວຊິນັ້ນເນາະ. ບໍ່ ເຮົາງັດອອກອັນນັ້ນ. ຊ່າງເຮັດເອງນະ. ແມ່ນ ຊ່າງເພິ່ນເຮັດເອງດອກຕົວນີ້ນະ. ກໍເພິ່ນເອົາເຮັດເອງ ເຮົາກົບເອງ. ໂດຍ. ກໍຖືວ່າໄດ້ແບບຢູ່ພີ່ນ້ອງ ເພາະວ່າມັນຄວາມສູງມັນນີ້ມັນໄດ້ແລ້ວເດ້ ເພາະວ່າເຮົາ ມັນກໍອີກຢ່າງກໍເຮືອນເຮົາຊິເຮັດແບບວ່າເປັນຕາລາງຢູ່ແລ້ວນະ. ແມ່ນ ໂອ້ຍ ເປັນ ມີຕາລາງມັນກໍສູງຢູ່ແລ້ວນີ້ ເພາະວ່າຈາກຫັ້ນມານີ້ ກໍເປັນຕາລາງ ເຮົາຍັງຢູ່ກາງ ບັດຕົວນັ້ນ 50 ອີກ 50 60 ກໍມີ ມັນກໍສູງ. ເຮົາໄດ້ຖົມຢູ່ເດ້ຕົວນັ້ນ. ແຕ່ວ່າປະມານນີ້ມັນຮູ້ຈັກບໍ່? ຊິບໍ່ຊ່ຳນີ້ບໍ່ພໍ່? ປະມານນີ້ແຫຼະ ຄວາມສູງນະ. ແມ່ນແຫຼະ. ຄວາມສູງມັນ ເຮົາຢູ່ຄືໄດ້ ມັນຢູ່ປະມານນີ້. ເພິ່ນໃສ່ຄຽງໃສ່ຫຍັງເນາະ. 2 ແມັດຢູ່ນະ. 3 ແສນເທົ່າໃດວະ? 29 27. ຈັກເທົ່າໃດ? ເກົ້າ ຈັກລ້ານ ຮອດລ້ານ. 39 27 2 ລ້ານ 7. 2 ລ້ານ 7 ບໍ່? ໄລ່ເບິ່ງດູ. ກູລະຄູນຫານເບິ່ງວ່າຊິເດ້. ຮະ ໂທລະສັບເຄື່ອງດຽວໜຶ່ງ. ໃຫ້ພໍ່ມັນບວກ. ຕ້ອງເພີ່ມເຄື່ອງຄິດເລກໃຫ້ຂ້ອຍ. ເບິ່ງຄູ່ນີ້ຕຶບແລ້ວເນາະ. 21222 ຫຍັງເນາະ ບໍ່ແນ່ຕິບໍ່? 238 ຕິ. ເສົາ 3 ແສນບໍ່? ໂດຍ. 2 ລ້ານ 7. 2 ລ້ານ 7. ເພາະວ່າເສົາມັນຍັງຢູ່ພີ່ນ້ອງ. 2 ລ້ານ 7. 2 ລ້ານ 7 ພີ່ນ້ອງເອີຍເນາະ. 2 ລ້ານ 7 ແສນ ພີ່ນ້ອງເອີຍເນາະ. ອັນນີ້ນີ້ ຄັນຄືວ່າຊິຂໍຫຼຸດລົງມາອີກກະ ໂອ້ ເຮົາກໍເສຍດາຍຂະໜາດ. ໂອ້ ເສຍດາຍຂະໜາດ. ເພາະເສົາມັນມີແຕ່ແກ່ນຫັ້ນນະ. ຄັນເຮັດໃໝ່ ເຮົາກົບໃໝ່ ມັນເປັນໃໝ່ໝົດ. ຫາກເຮັດໄດ້ ມັນຫາບໍ່ມີແລ້ວ. ບໍ່ ຫາກເສົາ ອັນນີ້ບໍ່ນັ້ນແລ້ວ. ອັນນີ້ບໍ່ແມ່ນ. ຜ່ານແລ້ວຕົວນີ້ນະ. ມັນບໍ່ແມ່ນຕົວນີ້. ມັນແກ່ນ ຂໍແຕ່ວ່າແກ່ນມັນນັ້ນແຫຼະ ເລື່ອງ ນີ້ ນີ້ຕົວນີ້ເຫັນຕິດໝອກມັນກິນໂລດ. ມັນກໍຍັງແຕ່ ມັນ ມັນກໍຍັງແຕ່ແກ່ນ. ມັນກໍຍັງເຫຼືອແຕ່ແກ່ນ. ອັນນີ້ມັນບໍ່ກິນ ມີແຕ່ແກ່ນພຸ້ນແຫຼະ. ບໍ່ເປັນຫຍັງເນາະ ເຮົາກໍເລືອກເບິ່ງພີ່ນ້ອງເອີຍເນາະ ຕົວໃດມັນ ເລືອກເບິ່ງ ນະ. ແມ່ນ. ຕົວໃດມັນ ເກົ້າສາວກໍ 2 ລ້ານ 7. ໄດ້ ເພາະວ່າຕົວນີ້ມັນຈະຄຸໆແນ່ໆ ຕົວນີ້ ເຮົາກໍເລືອກເບິ່ງ ມັນຫຼາຍອັນຢູ່ແລ້ວ ມັນຫຼາຍເສົາຢູ່. ມັນ ອະໄລດີ ມັນມີແຕ່ແກ່ນເບິດແຫຼະ ມາເບິ່ງໄມ້ ໃນເຮົາເບິ່ງໄມ້ມັນຫ້າວແຫຼະເນາະ ມັນກະບໍ່ຮູ້ແລ້ວວ່າສີສັນມັນເປັນແນວໃດເນາະ ມັນກໍເປັນສີອັນດຽວກັນເລີຍ. ແມ່ນ ມັນຖືກນ້ຳຖືກຫຍັງ ມັນຜ່ານຫຍັງມາຫຼາຍປີເລີຍ. ບັດນີ້ເລື່ອງເສົາພີ່ນ້ອງເນາະ ເລື່ອງເສົານີ້ ເຮົາໄດ້ຖາມເບິ່ງຮຽບຮ້ອຍແລ້ວ ບັດນີ້ມາເວົ້າເລື່ອງຄ່າຊຸມຄ່າຊ່າງກັນພີ່ນ້ອງເນາະ ຕີລາຄາໄດ້ແລ້ວບໍ່ພໍ່? ອັນຄ່າຊ່າງນີ້ຄືວ່າແຫຼະ 40 ລ້ານນີ້ແລ້ວເລີຍ ແລ້ວໝົດ ແຕ່ວ່າໃຫ້ຖາມແນວໜຶ່ງ ອີກແປ້ນນີ້ເດ້ ຈະເອົາແປ້ນໂຮງເລື່ອຍ ຫຼືຈະເອົາແປ້ນໃນຕະຫຼາດເລີຍ? ອໍ ຄ່າຊ່າງນີ້ເທົ່າໃດກໍ ເວົ້າໃໝ່ກັນນະ. 40. 40 ລ້ານ. ຄ່າຊ່າງນີ້ເຮັດເຮືອນນີ້ 40 ລ້ານເນາະ. ແມ່ນ ແລ້ວເລີຍ. ແລ້ວເບິດເລີຍແບບນັ້ນເລີຍ. ຂຶ້ນເລີຍໂລດ. ອໍ 40 ລ້ານພີ່ນ້ອງເນາະ ກະນັ້ນຢູ່ໄດ໋ພີ່ນ້ອງເອີຍ. ກະຊິຖາມອີກແນວໜຶ່ງໄດ໋ ແປ້ນ ຄັນວ່າເອົາແປ້ນໂຮງເລື່ອຍນີ້ມັນ ມັນຊິເປັນແປ້ນໂຊລາ. ແປ້ນໂຊລາໄດ້ ຄັນແປ້ນໂຮງເລື່ອຍເຮົາໄດ້ກົບອີກ ໄດ້ແລ່ນລ່ອງອີກ ມັນ ໄດ້ ແປ້ນ ແປ້ນໂຊລາ. ແປ້ນໂຊລາ ມີແຕ່ເຮົາມາແລ້ວມາຕອກໃຫ້ໂລດ. ຄັນແປ້ນໂຮງເລື່ອຍນີ້ ເຮົາໄດ້ກົບໄດ້ຫຍັງອີກ ແລ່ນລ່ອງໄດ້ຫຍັງອີກ. ຄ່າຊ່າງນີ້ຕິ ລົດໃຫ້ໄດ້ເທົ່າໃດ? ຂໍລົດ ເອົາວ່າລົດ ຊ່ຳວ່າລົດເນາະ ຢາກຂໍລົດແລ້ວປານ. ຈັ່ງວ່າເຮົາກໍລົດດຽວບໍ່ໄດ້ ກໍບໍ່ຖາມ. ຄຸຍກັບ ຈັກຄົນຊິເຮັດອັນນີ້ນະ? ສີ່ຄົນ. ສີ່ຄົນ. ແມ່ນ. ສີ່ຄົນ 40 ລ້ານພີ່ນ້ອງເນາະ. ຄົນລະລ້ານ ຄົນລະ 10 ລ້ານ ຄົນລະ 10 ລ້ານ ຫຼືໄດ້ຂ້ອຍກໍໄດ້. ຄົນໄປແຫຼະ. ລູກ ເອົາ ແຕ່ມັນກໍ ສາກ ເອົາສາກ ແພງຢູ່ພີ່ນ້ອງເນາະ ເອົາສາກສົດໆເລີຍ. ບໍ່ ຄັນວ່າອັນນີ້ກໍດຽວຊິຖາມເບິ່ງທາງຜູ້ຫຼັກຜູ້ໃຫຍ່ເພິ່ນກ່ອນພີ່ນ້ອງເນາະ ວ່າຊິແນວໃດນະ ແຕ່ວ່າເຮົາຊິ ກໍວ່າກໍລົມກັນຫັ້ນແຫຼະເນາະ ກໍຕໍ່ລອງລົງມາໄດ້ຢູ່ແລ້ວວ່າເນາະ. ແຕ່ວ່າບັດແລ້ວເຮົາກໍຊິລົມໝູ່ອີກ ຄັນວ່າຕໍ່ລອງກໍຊິລົມມັນໝູ່ຄູ່ຜູ້ເຮັດນຳບັດ ສ້າງແທ້ຫັ້ນແຫຼະ. ແຕ່ເຮົາກໍບາງເທື່ອເຮົາເຮັດນຳເຂົາ ບາງເທື່ອເຮົາບໍ່ໄດ້ເຮັດ ເຮົາກໍວຽກຫຼາຍນະ. ໂດຍ. ແຕ່ວ່າເຮົາເຮັດນຳເຂົາ ເຮົານຳພາເຮັດ ແຕ່ວ່າເຮົາບາງເທື່ອເຮົາໄປ ຫາວຽກ ໄປຊອກໄປປະຊຸມ ແລ້ວມອບໃຫ້ເຂົາ. ກໍຫຼານຂ້ອຍເພິ່ນລາວເຮັດໄດ້ ເຮັດໄດ້ໝົດ. ທີ່ແຕ່ວ່າເຫັນຮູບນະ ເຫັນຮູບກໍແບບນີ້ ແຕ່ວ່າມັນກໍບໍ່ໄດ້ກວ້າງນະພີ່ນ້ອງ ມັນເທົ່າໃດວະ ບໍ່ໄດ້ກວ້າງແຮງປານໃດ ເທົ່າໃດກໍ 5 ຄູນ 6 5 ຄູນ 6 5 ຄູນ 6 ສ່ຳໃນຮູບນັ້ນແຫຼະພີ່ນ້ອງເນາະ ເພາະວ່າບໍ່ແຊນກໍຈະຖາມທາງບໍ່ຊຽງເພິ່ນແລ້ວວ່າ ເຮືອນນີ້ 5 ຄູນ 6 ເຂົາວ່ານະ. 5 ຄູນ 6 ມັນກະ ມັນຢູ່ຄືກັນ ແຕ່ວ່າຫາກແລ້ວເບິດ ເລື່ອງເຮັດນະ ແຕ່ວ່າ ແລ້ວເລີຍ ຄ່າຊຸມຄ່າສ້າງ ຍັງບໍ່ຮູ້ວ່າຊິເທົ່າໃດ ແຕ່ວ່ານະ ແຕ່ທີ່ເພິ່ນເຮັດຕົວນີ້ນະ ແຕ່ວ່າກໍຕໍ່ລອງກັນໄດ້ຢູ່ແລ້ວວ່າເພາະເນາະ ແຕ່ວ່າຂາຍຕ້ອງຂຶ້ນເລີຍນະ. ຫືມ? ເຈົ້າຂອງເຮືອນນີ້ຂາຍຕ້ອງຂຶ້ນໂລດ ຂາຍຕ້ອງຂຶ້ນເນາະ ແລ້ວເລີຍ ແຕ່ວ່າຍັງໄມ້ເລື່ອງຕອກຫັ້ນ ເປັນຄາງເປັນຫຍັງ ເປັນໄມ້ສອກໄມ້ເສັ້ນນີ້ ເຈົ້າຊື້ມາ. ນີ້ເພິ່ນບໍ່ໄດ້ ກໍຄືຕົວນີ້ນະ ມີແຕ່ໃຊ້ແຮງງານເນາະ. ແມ່ນ ແມ່ນ ສ້າງເຮັດ. ບໍ່ ຄັນວ່າຢາກ ຖ້າວ່າລົດໄດ້ເນາະ ຄັນວ່າລົດໄດ້ກໍລາຄາທີ່ແບບວ່າ ພໍຟັງເນາະ ພໍຟັງແດ່ ກໍລາຄາຄັນຕາມທີ່ເຮົາເຄີຍເຮັດມາກໍ ຫາກໂຕຢູ່ພຸ້ນນະ ເຮົາບໍ່ຮູ້ວ່າເພິ່ນຈ້າງເທົ່າໃດພີ່ນ້ອງເນາະ ຄັນວ່າຢູ່ໃນລະຫວ່າງ ອັນນັ້ນ ອັນເທົ່າໃດຊິໃຫ້ຫຼຸດຫັ້ນ ແລ້ວເຮົາຊິເວົ້າໃສ່ໝູ່ເຮົາຫັ້ນນະ ເວົ້າໃສ່ພວກເຮັດ ເພາະວ່າເພິ່ນໃຫ້ເທົ່ານັ້ນເທົ່ານັ້ນ. ບໍ່ ຄັນຢູ່ໃນລະຫວ່າງ 20 25 ນີ້ຍັງພໍນັ້ນຢູ່ເດ້ ຄັນວ່າ 40 ນີ້ມັນຢາກໜັກແຮງຢູ່. ຄັນ 25 ນີ້ຄືວ່າແລ້ວ ຄັນມີຊ່າງຜູ້ໃໝ່ມາເຮັດ ບໍ່ ນີ້ເຮົາກໍຖືວ່າລົດ ເຮົາກໍຖືວ່າລົດອັນ ແບບວ່າມັນກໍແພງຢູ່ເນາະ. ຄັນວ່າຢູ່ລະຫວ່າງ 25 ນີ້ກໍຖືວ່າກໍຍັງແບບນັ້ນຢູ່ເດ້ພີ່ນ້ອງເອີຍເນາະ. ຈັກ 25 ລ້ານເນາະ. ເພາະວ່າມັນກໍ ເຮົາຊິລົມກັບໝູ່ເຮົາ ຊິບອກວ່າເຂົາໃຫ້ ກໍລອງໂອ້ລົມກັນເບິ່ງກ່ອນພໍ່ເອີຍ. ຄັນເພິ່ນວ່າໄດ້ ເຮັດກໍເຮັດ ຄັນວ່າເພິ່ນວ່າບໍ່ເຮັດກໍມີແຕ່ໃຫ້ມອບໃຫ້ເຈົ້າຫາຊ່າງຜູ້ໃໝ່ ອໍ ມາເຮັດ ກໍບໍ່ເປັນຫຍັງ. ໂດຍ ໄດ້ ໂດຍ ແມ່ນບໍ່ ຖ້າວ່າອັນເອົາຊ່າງຫຍັງມາວ່າເຮັດທີ່ນະ ໄດ້ບໍ່? ກໍໄດ້ ບໍ່ເປັນຫຍັງ ບໍ່ໄດ້ວ່າຫຍັງ ໄດ້. ແຕ່ເບິ່ງກ່ອນ ເຮົາກໍຈັ່ງຊິແຈ້ງພໍ່ເພີ່ມເຕີມອີກເດີ. ໂດຍ ເຮົາກໍບໍ່ໄດ້ຕັດສິນໃຈຜູ້ດຽວຊີ້ນະ ແມ່ນໆ ກໍທາງຜູ້ຫຼັກຜູ້ໃຫຍ່ເພິ່ນເບິ່ງນຳຢູ່ຊີ້ນະ. ໂດຍ ອັນລາຄາທີ່ເໝາະສົມ ຫຼືວ່າຈັ່ງໃດກໍເພິ່ນ ເພາະເພິ່ນກໍເຄີຍເຮັດ ແຕ່ວ່າຢູ່ທາງເໜືອນຳຢູ່ນະ ບໍ່ ໄປຈ້າງອັນຊ່າງຢູ່ທາງເໜືອນຳຢູ່ຊີ້ນະ ແຕ່ວ່າໃນສ່ວນນັ້ນກໍອີກອັນທີມງານໜຶ່ງເພິ່ນໄປເຮັດຢູ່ນະ. ໂດຍ ນີ້ນະ ເຮົາກໍຕ້ອງຕໍ່ລອງກັນ ຫຼືວ່າຄຸຍກັນເນາະ. ເຮັດນີ້ແບບວ່າສີຍັງບໍ່ໄດ້ທາແລ້ວຫວາ? ສີບໍ່? ຄັນວ່າທາກໍເປັນພວກບານຫັ້ນ ອາດຈະໄດ້ທາບານ ເພາະວ່າອັນນີ້ມັນໄມ້ເຊື້ອລານີ້ມັນບໍ່ໄດ້ທາສີ ບານປະຕູຫັ້ນນະ. ກໍໄດ້ວ່າເຂົາທາມາແຕ່ພຸ້ນເລີຍ. ບໍ່ເດ້ ເພາະວ່າບານປະຕູນີ້ຍັງບໍ່ໄດ້ທາໃດ. ບານນ້ອຍນີ້ບໍ່? ບານນ້ອຍນີ້ ເພາະວ່າເຮົາຕິດບານນີ້ມັນຕ້ອງ ເຮືອນມັນຕ້ອງມີແລ້ວ ວົງກອບວົງກົບວົງຢ້ຽມນີ້ເນາະ. ແມ່ນ ແຕ່ວ່າມັນກໍຕ້ອງມີໝົດແລ້ວ. ແຕ່ວ່າມັນກໍຕ້ອງໄດ້ທານຳຢູ່ແລ້ວ. ແມ່ນ ຖ້າເພິ່ນໃຊ້ສີນຳຢູ່. ແລ້ວຊິເວົ້າໃສ່ອັນນັ້ນ. ໂດຍ ກໍລອງຖາມກັນເບິ່ງກ່ອນ ເພື່ອມີຫຍັງເຮົາກໍ ຖ້າວ່ານັ້ນກໍລົມກັນ ລົມກັນ. ໂດຍ ເພາະວ່າ ເຮົາກໍພໍມີຊ່ອງທາງຕິດຕໍ່ກັນຢູ່ພີ່ນ້ອງເນາະ ມີຫຍັງກໍລົມກັນຊີ້ນະ. ແມ່ນໆ ວ່າລາຄາທີ່ເໝາະສົມວ່າຊັ້ນຊະເນາະ. ມີແຕ່ເຮົາຢາກລົມມັນຜູ້ມາເຮັດ ພໍຟັງທັງສອງກ້ຳສອງຝ່າຍເນາະ. ແມ່ນແຫຼະ ບໍ່ທີ່ແຫຼະ. ແມ່ນ ຄືກັນ. ຄືວ່າເຮືອນກະມັນ ແຕ່ວ່າມັນກະແບບວ່າມັນເປັນແບບນັ້ນແດ່ເນາະ. ແຕ່ວ່າຊ່າງນີ້ເພິ່ນເປັນຊ່າງແບບນັ້ນເລີຍແມ່ນບໍ່? ຊ່າງເຮັດເຮືອນແທ້ໆເລີຍແມ່ນບໍ່? ເຮັດເຮືອນແທ້ໆເລີຍ. ອໍ ໃຫ້ຕົກແລງນີ້ຂຶ້ນໄປເຮັດຢູ່. ແຕ່ວ່າເຄື່ອງໄມ້ເຄື່ອງມື ອຸປະກອນເຄື່ອງມືເພິ່ນ ຄົບໝົດນະ. ຄົບເບິດ. ອໍ ບໍ່ກ່ຽວຕົວນະ. ອໍ ມັນຂອງຊ່າງໝົດ. ນັບແຕ່ສອກສະຫວານ ນັບແຕ່ ເອີ້ນຫຍັງ ມີຄົບເບິດເລີຍເນາະ ຄົບເບິດນະ. ໄຟບອກໄຟເບີເນາະ. ເອີ ຮັບທີ່ເບີຄົບເບິດ. ໂອ້ ຄັນບໍ່ຄົບກໍໄດ້ຊິເຮັດເງິນໄດ້ເນາະ ສ້າງແລ້ວກໍບໍ່ຄົບ. ເອີ ເອົາ ມີແຕ່ລົມກັນ ໂດຍ ນີ້ແຫຼະ ກໍທາງລູກຊິແຈ້ງບອກໃນທາງໂທລະສັບຫັ້ນແຫຼະ ພີ່ນ້ອງເນາະ. ເຮົາກໍມາລົມກັນ ເຮົາກໍແຈ້ງພີ່ແຈ້ງນ້ອງກ່ອນຫັ້ນນະວ່າ ເອີ ລາຄາຊ່ຳນີ້ ລາຄາຊ່ຳນີ້ນີ້ ອັນໃດ ວ່າຈັ່ງໃດແດ່ ໃຫ້ເພິ່ນເບິ່ງ ແລ້ວກໍພິຈາລະນານຳກັນກ່ອນຊີ້ນະເນາະ. ໂດຍ ຫຼາຍຜູ້ຫຼາຍຄົນເພິ່ນເບິ່ງເພິ່ນຊົມຢູ່ຫັ້ນແຫຼະ ພີ່ນ້ອງເອີຍ. ໂດຍ ບໍ່ວ່າດອກ ອັນນີ້ກໍມັນມີ ແນວນີ້ມັນມີການຕໍ່ລອງກັນ. ແມ່ນໆ ວ່າ 40 ລ້ານກໍຈະເອົາ 40 ລ້ານແລ້ວໂຕ ຄືວ່າແຫຼະ ຄືທາງຜູ້ຫຼັກຜູ້ໃຫຍ່ເພິ່ນກໍບໍ່ໄດ້ແບບວ່າ ເອີ ຢາກຊ່ອຍຊີ້ນະ ເພິ່ນກໍບໍ່ໄດ້ວ່າ ເອີ ຄົນຮັ່ງຄົນມີຫຍັງແຕ່ຢ່າງໃດດອກ ພີ່ນ້ອງ ເພິ່ນກໍຢາກຊ່ອຍ ເຫັນແລ້ວກໍຢາກຊ່ອຍອີ່ຕົນຫັ້ນນະ. ໄດ້ເງິນດຳເງິນເດືອນຄືກັນແຫຼະ ເພິ່ນກໍໄດ້ພີ່ແບ່ງຊ່ອຍກັນເນາະ. ໂດຍ ແຕ່ວ່າເລື່ອງເສົານີ້ກະເຮົາກະຊິໄດ້ເບິ່ງນຳກັນພີ່ນ້ອງເອີຍເນາະ ກະຄືເຫັນນີ້ແຫຼະ ຫາກວ່າແຊນຄິດວ່າໄດ້ຢູ່ ຄືເກົ່າ ຄືເກົ່າ ຂອງເຮົາບໍ່ໄດ້ກົບ ສຳລັບວ່າແຊນນີ້ວ່າໄດ້ຢູ່ ໂອເຄຢູ່ເດ້ພີ່ນ້ອງເອີຍເນາະ ໂອເຄຢູ່ ງາມຢູ່. ຖ້າເຮົາເອົາໄປຫາ ເຮົາຫາໄປຫາໃໝ່ ບໍ່ຮູ້ວ່າຊິໄດ້ ມັນໄດ້ແກ່ນຫຼືບໍ່ຫັ້ນນະ. ບໍ່ໄດ້ນະ ຄັນບໍ່ ຊຸມື້ນີ້ ຊຸມື້ນີ້ນີ້ມັນຍັງຫາຍາກ. ແຕ່ລຸ້ນກ່ອນພຸ້ນເຮົາວ່າ ໄມ້ມັນຍັງມີຕົວເລືອກຫຼາຍເນາະ. ແມ່ນ ຕະກີ້ມັນໄມ້ຫຼາຍ. ລຸ້ນກ່ອນເຮົາວ່າໄມ້ມັນກໍຫຼາຍແດ່ຊີ້ນະ ຄັນຄືດຽວນີ້ ໄປເລືອກເອົາໂລດນະ ໄມ້ມັນບໍ່ຄ່ອຍມີແລ້ວ. ໄມ້ໃນໂຄກບໍ່ມີໃຜພໍງາມ ຄືໂຄກໃຜກໍຕັດເອົາໂລດຕະກີ້ ຄູ່ມື້ນີ້ເຈົ້າຕັດບໍ່ໄດ້. ເອີ ຕັດກໍແມ່ນບໍ່ໄດ້ແລ້ວ ຊຸມື້ນີ້ເນາະ ມັນເປັນນາ ນາໃຜນາມັນແລ້ວ. ແມ່ນ ແຕ່ຂ້າກໍຫຼຸດປູກວິກແລ້ວ ໄມ້ມັນຈືດຍັງໄມ້ຕະກີ້. ໂດຍ ບໍ່ໄດ້ແລ້ວດຽວນີ້ ນາເຮົາຢູ່ໂຄກບັກກວ້າງໆ ເຮົາບໍ່ມີແລ້ວ ໄມ້ຫັ້ນໝົດແລ້ວ. ເພາະວ່າຊຸມື້ນີ້ເພິ່ນເຮັດລະອຽດເບິດແລ້ວເນາະ ເລື່ອງນັ້ນນະ. ເລື່ອງເຄື່ອງບອກເຄື່ອງມືໃຫ້ມັນຄົບຢູ່ແລ້ວ. ຕົກແລ້ວບັດນີ້. ແຕ່ວ່າເສົານີ້ກໍພຸ້ນແຫຼະ ດຽວໃຫ້ທາງຜູ້ໃຫຍ່ເພິ່ນເບິ່ງນຳກ່ອນພີ່ນ້ອງເນາະ ແລ້ວເຮົາຈັ່ງຕັດສິນໃຈ ເພາະວ່າໂອເຄແລ້ວກໍ ໂອເຄ ຂຶ້ນມາໃໝ່ ແລ້ວເຮົາກໍຈັ່ງແກ້ໄວ້ພຸ້ນເນາະ. ໂດຍ ເຮົາຈະແກ້ໄວ້ພຸ້ນ. ແຕ່ວ່າເສົານີ້ເບິ່ງກ່ອນພີ່ນ້ອງເອີຍ ແຕ່ວ່າ ໂອ້ ມັນຊິຍາກ ມັນບໍ່ມີໄຟ. ໄຟກໍບໍ່ຍາກດອກ ຄັນຄືເຮົາຊິເຮັດດີໆ ກໍເຮົາກໍຕໍ່ເຮືອນໃກ້ຄຽງແຫຼະ ເຮົາກໍຈັ່ງຊ່ອຍຄ່າໄຟເພິ່ນໄປແຫຼະ. ເອີ ໄດ້ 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 ເຮົາກໍຕໍ່ໃຫ້ເພິ່ນກ່ອນ. ໂດຍ ອາໄສເຮືອນໃກ້ຄຽງກ່ອນແຫຼະ. ມັນມາກົບຢູ່ເຮືອນເຮົາໄດ້ ແຕ່ວ່າກົບຢູ່ຜູ້ໄປເຮັດມັນເວລາໄປແກ້ກັນ. ໂດຍ ໂດຍ ເຮົາຈັ່ງຂໍຕໍ່ນຳເພິ່ນ ແລ້ວກໍເຮົາກໍຈັ່ງ ຈັ່ງຈ່າຍຄ່າໄຟໃຫ້ເພິ່ນ ຊ່ອຍເພິ່ນ ຄ່າໄຟໃຫ້ເພິ່ນ ບໍ່ຍາກດອກຕົວນັ້ນນະ. ໂດຍ ມີແຕ່ເຮົາ ດຽວຫຼັງຈາກທີ່ເພິ່ນເບິ່ງຄລິບເບິ່ງຫຍັງຕົວນີ້ກ່ອນເນາະ ໃຫ້ທາງຜູ້ໃຫຍ່ເພິ່ນຮັບຮູ້ກ່ອນ ແລ້ວກະເລື່ອງລາຄຸມລາຄາ ເລື່ອງຕົກລົງ ແລ້ວເຮົາຈັ່ງມາສະຫຼຸບກັນອີກບັດນີ້. ໂດຍ ເນາະພໍ່ເນາະ. ໂດຍ ຄືຕອນນີ້ກະຄັນຊິສະຫຼຸບຕອນນີ້ກະຍັງສະຫຼຸບບໍ່ໄດ້ອີກ ພີ່ນ້ອງເອີຍ. ແມ່ນ ແມ່ນ ເພາະວ່າຄືວ່າແຊນເວົ້າແລ້ວ ເຮົາບໍ່ໄດ້ຕັດສິນໃຈຄົນໜຶ່ງຄົນດຽວຊີ້ນະ ເຮົາຕ້ອງໄດ້ຜູ້ໃຫຍ່ເພິ່ນກ່ອນຄືເກົ່າຫັ້ນນະ. ໂດຍ ຈັ່ງໃດກໍຕ້ອງຄຳສັ່ງຜູ້ໃຫຍ່ເພິ່ນອີກຄືເກົ່າ. ແມ່ນ ເຮົາຈັ່ງໄປນຳເພິ່ນອີກທີນະ. ເອົາເພິ່ນວ່າ ເອີ ໂອເຄ ລູກຈັດການເລີຍ ລຸຍ ເຮົາກະກ້າບອກກັນບໍ່ລະ. ຄັນຄືຕອນນີ້ກະ ໂອ້ຍ ຍັງຄາຄືກັນເດ້ເນາະ. ຊິເອີ່ຍປາກກໍບໍ່ກ້າເວົ້າເດ້ເນາະ. ເອີ ເພິ່ນ ເປັນຜູ້ເພິ່ນເປັນຜູ້ຊ່ວຍ. ໂດຍ ເງິນເພິ່ນເລີຍ ເປັນເຈົ້າຂອງເງິນເດ້. ຄືເຮົາກໍໄດ້ແຕ່ມາສື່ສານ ຫຼືວ່າ ຖືກໃຈເຮົາ ຖືກໃຈເພິ່ນ. ແມ່ນ ໂດຍ ຄືເຮົາກໍຕັດສິນໃຈຜູ້ໜຶ່ງຜູ້ດຽວບໍ່ໄດ້ ຕ້ອງໂອ້ລົມກັນກັບເພິ່ນ ທາງຜູ້ຫຼັກຜູ້ໃຫຍ່ເພິ່ນກ່ອນ. ແຕ່ມື້ນີ້ເຮົາກໍມາເວົ້າເນາະ ເວົ້າ ມາຄຸຍກັນນະວ່າ ເອີ ສຳລັບຕອນນີ້ ເບິ່ງເສົາເບິ່ງຫຍັງນີ້ແຫຼະ ເບິ່ງຊຸມເບິ່ງເສົານຳ ຕົວຈິງນຳກັນ ວ່າຊັ້ນຊະ. ງາມທີ່ໄດ້ກໍເບິ່ງນຳກັນ. ທາງເອື້ອຍນວນເພິ່ນວ່າ ແນວໃດກໍໄດ້ເນາະ ລາວນະບໍ່ໄດ້ເປັນຫຍັງ ພີ່ນ້ອງເນາະ. ໂດຍ ເລື່ອງຊຸມເລື່ອງເສົານີ້ ຄືວ່ານັ້ນລະ ມັນກໍຄັກຢູ່ເນາະ ອັນນີ້ເສົາມັນງາມຢູ່ບໍ່? ມັນເປັນເສົາແກ່ນເລີຍ. ເອີ ຄືໄປຫາໄມ້ນີ້ ບໍ່ໃຊ່ ບໍ່ໄດ້ແບບນີ້ ໄມ້ໃຫຍ່ກວ່າໝູ່ເລີຍ. ອັນນີ້ແລງຕ້ອງຢູ່ນະ ພີ່ນ້ອງເອີຍ. ເອົາຄົບຢູ່ແລ້ວມັນໄໝ້ເບິດນະ. ໄໝ້ເບິດ ແມ່ນ. ເອີ ລຸ້ນຕາກແດດຕາກຝົນ ຄືໂນ້ກອງໄວ້ບໍ່? ເອີ ແຕ່ວ່າເຮືອນ ແຕ່ວ່າ ຄັນໄມ້ແນວອື່ນເບິດແລ້ວ. ດອກແລ້ວເນາະ. ເອີ ໄມ້ແນວແຂງຈັ່ງມັນຢູ່ໄດ້. ແມ່ນໆໆ ຄິດວ່າແລ້ວເຂົ້າແລ້ວນ້ຳ ລູກກໍຊິໄປແກ່ເອົາ ລູກ ແຕ່ມັນເອົາແລ້ວຫາກັນບັງ. ໂດຍ ເພື່ອໄວ້ບໍ່ ຕົວທີ່ໄວ້ບໍ່? ເອີ ວ່າຊິຕໍ່ຕົວນີ້ມັນເຫຼືອເດ້. ເຮົາມີໄມ້ຈິກ ໄມ້ລຸ້ນ ປະເພດເລື່ອງເສົານີ້ ໄມ້ຈິກເນາະ ໄມ້ຈິກ ໄມ້ແດງ ໄມ້ຈິກ ໄມ້ແດງ ທົນໂລດພີ່ນ້ອງ. ດັບໜຶ່ງກໍໄດ້ ໄມ້ຈິກກັບໄມ້ແດງ. ເລື່ອງປະເພດເສົາ. ໂອ້ ແມ່ນບໍ່ ນັ້ນກໍຍັງບໍ່ທັນໄດ້ ແມ່ນ ຍັງບໍ່ໄດ້ປາດ ປາດເນາະ. ຄັນໄມ້ໃຫຍ່ຊ່ຳນີ້ມັນມີແກ່ນໄດ້ ຄັນໄມ້ນ້ອຍນີ້ ໂອ້ຍ ໄມ້ນ້ອຍກໍມັນນ້ອຍໆນະ ເພາະວ່າ ແກ່ນນ້ອຍມັນໝອກຫຼາຍແລ້ວ ປະມານຊ່ຳ ໝອກມັນຫຼາຍແລ້ວ ໝອດກິນ. ໂດຍ. ໄປຫາເອົາໄມ້ໃຫຍ່ ແກ່ນວ່າຊັ້ນຊະ ໄມ້ໃຫຍ່ ແກ່ນໃຫຍ່. ເອົາ ຂອບໃຈຫຼາຍໆເດີ. ໂດຍ ຂອບໃຈຫຼາຍໆພໍ່ເດີ. ເຊັ່ນບອກທາງລູກກໍໄດ້ ມີຫຍັງກັນເນາະ ເພາະວ່າເຮົາ ໂອ້ລົມກັນໄດ້ເນາະ. ໄດ້ຢູ່ດອກພີ່ນ້ອງ. ອັນນີ້ເຮົາຄືເຮົາຮູ້ແລ້ວວ່າ ເອີ ພໍ່ມັນມີເສົາ ເຮົາກໍເຂົ້າມາເບິ່ງຕົວຈິງເນາະ ວ່າເປັນຈັ່ງໃດນະ. ເບິ່ງຕົວຈິງ. ເບິ່ງ ຖ້າກັນມາແຕ່ໂຮງຮຽນບໍ່ໄດ້ນີ້ກໍໄດ້ ແລ້ວດຽວມື້ອື່ນຈັ່ງຄະວ່ານັ້ນກໍຈັ່ງຊິ ເຮົາຊິມາສະຫຼຸບນຳກັນພີ່ນ້ອງເນາະ. ໂດຍ. ວ່າຈັ່ງໃດກໍຖ້າເບິ່ງນຳກັນມື້ອື່ນພຸ້ນແຫຼະເນາະ. ມື້ນີ້ກໍມາ ໂດຍ ຖາມໄຖ່ເບິ່ງກ່ອນ. ແຕ່ວ່າຄັນຄືວ່າ ເອີ ລະຄຸ້ມລາຄາກະ ທາງພໍ່ເພິ່ນວ່າ ຫາຊ່າງ ຫຼືວ່າມີຊ່າງກະເອົາຊ່າງມາເຮັດໄດ້ເນາະ. ແຕ່ວ່າລາຄາທີ່ເພິ່ນ ທາງພໍ່ເພິ່ນສະເໜີມານີ້ກະ ຄືວ່າທາງພໍ່ລົດໃຫ້ໄດ້ສ່ຳໃດກະ ເຮົາກະຕ້ອງຟັງນຳກັນອີກເທື່ອໜຶ່ງເນາະ. ໂດຍ. ວ່າພໍ່ເພິ່ນຊິລົດໃຫ້ໄດ້ເທົ່າໃດເນາະ. ທາງພໍ່ກໍຄຸຍກັນອີກ ເພີ່ມເຕີມອີກເນາະ. ແມ່ນ ອັນນີ້ກໍຈັ່ງຊິລົມກັນອີກ ວ່າຊິ ໂດຍ ລົດໃຫ້ໄດ້ເທົ່າໃດຢູ່ນະ. ເຈົ້າ ເຈົ້າ. ໂດຍ ເອົາຊັ້ນເນາະ ໄປ ໄປຊັ້ນເນາະ. ໄປເນາະ. ອ່ະ ສະພີ່ນ້ອງເນາະ ສຳລັບຄລິບນີ້ກະມີແຕ່ປະມານນີ້ແຫຼະພີ່ນ້ອງເນາະ. ທາງບ່າວສາລີກໍຊິໄດ້ຂໍຈົບຄລິບຊະກ່ອນເດີພີ່ນ້ອງເດີເນາະ. ຜິດພາດຈັ່ງໃດກໍຂໍໂທດຂໍອະໄພນຳພີ່ນ້ອງເນາະ. ມີແຕ່ວ່າລໍຕິດຕາມນຳກັນເນາະ ກໍຄືລໍທາງຜູ້ຫຼັກຜູ້ໃຫຍ່ ຫຼືວ່າທາງແມ່ເພັດເນາະ ຕັດສິນກ່ອນເດີພີ່ນ້ອງເດີເນາະ. ເພາະວ່າເຮົາກະຊິສະຫຼຸບບໍ່ໄດ້ພີ່ນ້ອງເນາະ ເພາະວ່າຕັ້ງລາຄາ 40 ລ້ານນີ້ມັນກະໂທເຕີບໜຶ່ງໄດ໋ພີ່ນ້ອງເອີຍ. ພາສາພີ່ນ້ອງລຳລາພາຈາກໄປແລ້ວເນາະ ຝາກກົດໄລກົດແຊກົດຕິດຕາມເດີພີ່ນ້ອງເດີ. ຢູ່ດີມີແຮງທຸກທ່ານທຸກຄົນເນາະ. ສຳລັບຄລິບນີ້ລຳລາໄປກ່ອນເນາະ. ຢູ່ສຳບາຍດີພີ່ນ້ອງເອີຍ ສຳບາຍດີ ບາຍບາຍພີ່ນ້ອງເອີຍເນາະ.